ສະໂລວາກີກໍເປັນຄອມມິວນິດ, ເຊັກກໍເປັນຄອມມິວນິດ ພີ່ນ້ອງ, ແຕ່ເຂົາຖິ້ມເບິດ. ມັນຊິມາທີ່ລາວນີ້ບໍ່ດີກວ່າໝູ່ນີ້, ຊິໄປຮັກສາຮັກຫອມລັດທິຄອມມິວນິດຫຼາຍກວ່າໝູ່, ກາກ່ຽວຄອນຕີເອົາໄວ້ເກາະຄໍໝາກຄຳໄຕ ໝາກສອນໄຊຢູ່ນີ້. ມີແຕ່ມັນຫັ້ນບໍ່ຮັກນັ້ນ, ຮັກກາກ່ຽວຄອນຕີນີ້. ກໍໄປຕັ້ງຄຳຖາມເບິ່ງແມ້ພີ່ນ້ອງ, ຫຼືວ່າມັນຕັ້ງແກ້ງ, ຫຼືວ່າຄົນລາວນີ້ມັນໂງ່ ທີ່ມັນຍັງນິຍົມຊົມຊອບຢູ່ນັ້ນ. ຖາມເບິ່ງດູ, ໃຫ້ໄປຄິດເບິ່ງດູສູເຈົ້າ. ອັນນີ້ແຫຼະຄຳຖາມ. ແລະພວກເຈົ້າຄິດວ່າມັນສາເຫດອັນໃດ? ເຮົາເສຍປະໂຫຍດ. ໄຟຟ້ານີ້ເຮົາກໍຫຼຸບທຶນນີ້ນະ, ໝູ່ເອົາລັດເອົາປຽບເຮົານີ້ນະ. ບໍ່ແຮ່ເຮົາກໍຫຼຸບທຶນນີ້, ໝູ່ເອົາລັດເອົາປຽບເຮົານີ້ນະ. ເຫັນບໍ່? ປ່າໄມ້ເຮົາກໍຫຼຸບທຶນນີ້, ໝູ່ເອົາລັດເອົາປຽບເຮົານີ້ນະ. ເພາະວ່າເຮົາບໍ່ໄດ້ເປັນສິດ, ພວກໂຈນມັນຂາຍເບິດ. ແມ່ນບໍ່ສາຍຝົນ? ອັນນີ້ແຫຼ້ວ, ຄັນໃນເມື່ອເຮົາຄົ້ນຄວ້າເບິ່ງແລ້ວ, ລາວນີ້ມັນໜ້າທີ່ຈະຈະເລີນ, ລາວນີ້ມັນໜ້າທີ່ຈະມີຢູ່ມີກິນ, ລົ້ນເຫຼືອປາກເຫຼືອສົບ, ແຕ່ຖືກຜູ້ອື່ນດູດໄປໝົດ. ປະຊາຊົນເລີຍນັ່ງເບິ່ງ ໝົດປັນຍາເຊົາເມົາຢູ່. ນອກຈາກນັ້ນແລ້ວ ເຂົາເຮັດຫຍັງ? ເຂົາສົ່ງເສີມໃຫ້ມຶງກິນເຫຼົ້າເມົາເມົາ, ມຶງກິນຢາບ້າຫຼາຍໆ, ໜຸ່ມສາວໃຫ້ມຶງເຕັ້ນເດາະເຕັ້ນດອງ, ມຶງຢ່າສົນໃຈການເມືອງ, ກູຊິຈົກຕັບຈົກໄຕສູກິນ. ພວກເປດມັນກໍວ່າຈັ່ງຊີ້. ເງິນ ລຸງ, ອຳນາດພວກນີ້ມັນເຫັນແກ່ອຳນາດ, ເຫັນແກ່ເງິນ. ແມ່ນ, ແຕ່ໃນເມື່ອມັນເຫັນແກ່ເງິນ, ມັນເປັນສຽງສ່ວນນ້ອຍ. ປະຊາຊົນເປັນສຽງສ່ວນໃຫຍ່. ຖ້າປະຊາຊົນສົນໃຈ, ຖ້າປະຊາຊົນຕໍ່ສູ້, ແມ່ນຫຍັງຊິສູ້ປະຊາຊົນໄດ້? ຫຼານທອບແທນ. ເຫັນບໍ່? ແມ່ນຫຍັງ? ພະມ້ານີ້ກໍສຸດແລ້ວວ່າມີອາວຸດ ມີກອງທັບເປັນໝື່ນເປັນແສນ, ແຕ່ສູ້ປະຊາຊົນບໍ່ໄດ້. ຊາວໜຸ່ມຍິງຊະກັນ, ຄົນໃນຊາດເຂົາບໍ່ເຫັນດີ, ເຂົາຕໍ່ຕ້ານ, ເຂົາບໍ່ຍອມຮັບ, ເຂົາປະທ້ວງໃນຖະໜົນບໍ່ໄດ້, ເຂົາກໍປະທ້ວງງຽບ, ເຂົາບໍ່ລົງຖະໜົນ. ໝົດ 4 ຊົ່ວໂມງ 3 ຊົ່ວໂມງ ເຂົາບໍ່ອອກບ້ານ, ເຂົາປະທ້ວງ, ບໍ່ຊື້ບໍ່ຂາຍ, ບໍ່ກິນບໍ່ຢາກ, ຢູ່ໃນບ້ານໃຜບ້ານມັນ. ນີ້ ແມ່ນ ພວກຊາວແລ້ວຄອມມິວນິດ. ດັ່ງນັ້ນແຫຼະ ຄັນມັນເປັນຈັ່ງຊີ້ ຄົນລາວນີ້ຊິພາກັນເຊີຍຢູ່ ບໍ່ຮ້ອນບໍ່ໜາວ, ມີແຕ່ມ່ວນ. ເບິ່ງໃນລາຍການອັນໃດກໍເຕັ້ນແຖວກັນ, ເຕັ້ນລາຍກັນນັ້ນ. ໂອ້ຍ ຜູ້ຍິງລາວເພິ່ນດີຫຼາຍ, ເພິ່ນມ່ວນຫຼາຍ. ເພິ່ນບໍ່ຮູ້ຈັກວ່າຊາດກຳລັງຕົກຕ່ຳ. ສະບາຍດີໄພວັນ. ຊາດກຳລັງຖືກຈູງດັງ, ສົນເຂົາຈູງຄືຄວາຍນີ້, ປ່ອຍໃຫ້ພວກນີ້ເມົາຕັ້ງແຕ່ມ່ວນຊື່ນ, ເມົາຕັ້ງແຕ່ ເຂົາຮ້ອງວ່າແມ່ນຫຍັງ? ກິນເຫຼົ້າເມົາຢາ ເພື່ອເປັນບ່ອນລະບາຍ, ເປັນຄວາມສຸກສະແດງອອກ. ແນມມາຍາມໃດກໍເມືອງລາວກໍມີແຕ່ເຕັ້ນແຕ່ມ່ວນ, ບໍ່ມີແນວອື່ນ, ບໍ່ມີເລີຍເລື່ອງອື່ນ, ບໍ່ເຫັນ. ແຕ່ກີ້ຂ້າພະເຈົ້າກໍຢາກເບິ່ງຢູ່ເລື່ອງນີ້ນະ, ແຕ່ເບິ່ງໄປຫຼາຍ ໂອ້ ພວກນີ້ມັນບໍ່ຕື່ນບໍ່ຈັກດີໃດ໋ນີ້ນະ, ມັນຫູໜວກຕາບອດອີ່ຫຼີໃດ໋ນີ້ນະ. ມັນບໍ່ຈັກວ່າມັນທຸກຍ້ອນຫຍັງສ່ຳໃດນີ້ນະ. ຜູ້ໃດກໍເຫັນໂຕເອງໝົດ. ຍຸກນີ້ສະໄໝນີ້ ເຂົາສອນໃຫ້ຄົນເຫັນແກ່ໂຕເອງ, ເຂົາສອນໃຫ້ຄົນຂີ້ຂ້າຕາຂາວ, ເຂົາສອນໃຫ້ຄົນກຽດຄ້ານ, ເຂົາສອນໃຫ້ຄົນໂງ່, ເພາະວ່າເຂົາຊິໄດ້ປົກຄອງນານໆ, ເຂົາຊິໄດ້ກົດຂີ່ຂົ່ມເຫງ, ເຂົາຊິໄດ້ເອົາລັດເອົາປຽບ. ຄັນລູກຫຼານວ່າບໍ່ແມ່ນ ກໍໂຕ້ມາຖຽງມາເດີ, ຂຽນມາ ຄັນວ່າບໍ່ແມ່ນ. ລຸງນີ້ວ່າແມ່ນ. ເພາະວ່າໃນປະເທດປະຊາທິປະໄຕນີ້ ປະຊາຊົນເຂົາ ຖ້າເຂົາບໍ່ພໍໃຈອັນໃດອັນໜຶ່ງນີ້ ເຂົາພາກັນອອກຖະໜົນມານີ້ ລັດຖະບານຕ້ອງໄດ້ປັບໂຕທັນທີເດ້. ເຊັ່ນຕົວຢ່າງ ຂີ້ເຫຍື້ອມັນເໝັນນີ້ນະ ເຂົາຖິ້ມຂີ້ເຫຍື້ອໃສ່ຂ້າງບ້ານ. ຂ້າງບ້ານຂ້າພະເຈົ້ານີ້ ມີພາກເອກະຊົນມາຖິ້ມຂີ້ເຫຍື້ອໃສ່ ຂະຫຍະເຕັມຖະໜົນ ເໝັນ. ຂ້າພະເຈົ້າໄປຟ້ອງຮ້ອງລັດຖະບານ ບໍ່ພໍ 24 ຊົ່ວໂມງນີ້ ຂະຫຍະຕ້ອງຖືກຂົນໄປຖິ້ມທັນທີ. ເຫັນບໍ່? ເຂົາຢ້ານປະຊາຊົນເດ້. ປະຊາຊົນຕໍ່ວ່າຕໍ່ຂານນີ້ເປັນອັນນ່າ ສິດ ເປັນສັກສິດທີ່ສຸດ. ແຕ່ຢູ່ບ້ານເຮົານີ້ ລຸງສຸນທະລາເວົ້າຫຍັງບໍ່ໄດ້ ປານແປ້ນອັດປາກ. ຜູ້ໃດເວົ້າກໍສຽງດຽວກັນໝົດ. ອ້າວ ອ້າຍສູກໍເປັນລັດຖະມົນຕີ, ນ້ອງສູກໍເປັນຕຳຫຼວດ, ຫຼານສູກໍເປັນທະຫານ. ພວກນັ້ນມັນແມ່ນຄົນບໍ່? ມັນແມ່ນໝາຫວາ? ມັນບໍ່ຮູ້ຈັກຫວາຄວາມລາວ? ມັນບໍ່ເຂົ້າໃຈວ່າລາວເສຍປຽບນີ້ນະ? ຫຼືວ່າມັນເປັນຄວາຍ? ພວກເຈົ້າກໍຕັ້ງຄຳຖາມຕິ ພວກທະຫານ ພວກຕຳຫຼວດເຫຼົ່ານັ້ນ ມັນເປັນຄວາຍບໍ່? ໃຫ້ບັກຄຳໄຕ ໄກສອນ ຈູງດັງຄືຄວາຍບໍ່? ສົນເຂົາແລ້ວໄລ່ ຮຸຍ ຮຸຍ ແບບນັ້ນບໍ່? ເຮົາກໍພໍຊິຄິດໄດ້ ພີ່ນ້ອງເອີຍ ລູກເອີຍ ຫຼານເອີຍ ພໍຊິມີຫົວໃຈໄດ້ ແມ່ນບໍ່? ແມ່ນ ມັນຂາດກັນບໍ່ໄດ້ ລຸງເວົ້າໄທກັບລາວນະ. ຖ້າລາວດີ ຖ້າລາວເປັນໄຂ້ ໄທກໍເປັນໄອ, ຖ້າໄທເປັນໄອ ລາວກໍເປັນໄຂ້. ມັນເກາະເນື່ອງໜ່າຍກັນຢູ່. ມັນແບບນັ້ນ ມັນຕັດກັນບໍ່ຂາດ, ເວົ້າພາສາດຽວກັນ, ວັດທະນະທຳ, ສັງຄົມ, ສາສະໜາ, ປະເພນີຮີດຄອງ ກໍໄປມາຫາສູ່ກັນເບິດ, ຮ້ອງເພງກໍຟັງນຳກັນ, ອ້າຍລາວກໍຟັງເພງໄທກໍເຕັ້ນເປັນມ່ວນ, ອ້າຍໄທກໍຟັງເພງລາວເຕັ້ນເປັນມ່ວນ. ແໜ ມັນຊິແຕກຕ່າງຫຍັງກັນລະ? ຄັນມ່ວນເປັນ, ໄຫ້ເປັນ, ຮ້ອງເປັນ, ມັນກໍມີຄວາມຮູ້ສຶກວ່າສົງສານ, ເມດຕາປານີ, ເຫັນອົກເຫັນໃຈວ່າເຂົາຖືກກົດຂີ່ຂົ່ມເຫງກັນແທ້ໃນປັດຈຸບັນນີ້ນະ. ສັງຊິໄປສະໜັບສະໜູນຜະເດັດການ? ສັງຊິໄປໃຫ້ລັດຖະບານອັນນີ້ມາຂົ່ມເຫງປະຊາຊົນເພື່ອນບ້ານໂຕເອງ? ມັນກໍຕ້ອງໄດ້ວ່າຕົວະ, ມັນກໍຕ້ອງໄດ້ຮຽກຮ້ອງໃຫ້ແກ້ໄຂຕົວະ, ຄົນໃນຊາດນະ. ຫຼືວ່າຢາກໄດ້ແຕ່ປະໂຫຍດຫັ້ນ, ມັນກໍຄຶດໄດ໋ ຄົນເຮົາໄດ໋. ອັນນີ້ມັນໜ້າເຫຼືອອົກເຫຼືອໃຈໄດ໋. ແຕ່ວ່າແນວໃດກໍຕາມພີ່ນ້ອງ, ພະມ້ານີ້ຢູ່ບໍ່ໄດ້ແລ້ວ. ປີໜ້ານີ້ອາດຈະເສັດແລ້ວ ມິນອອງລາຍນີ້ ຖ້າບໍ່ປ່ຽນນະ. ຮູ້ສຶກວ່າຄວາມກົດດັນມັນແຮງທີ່ສຸດໃນປີນີ້. ຖ້າມິນອອງລາຍໄປແລ້ວ, ນາຍສອນໄຊຫົວເຢັນຄືກັນເດ້ພີ່ນ້ອງ, ຫົວເຢັນເດ້. ລອງຄິດເອົາ, ຄອມມິວນິດມັນຊິເປັນຈັ່ງໃດ? ມັນເຫຼືອແຕ່ປະເທດສຸດທ້າຍເດ້. ປະເທດລາວນີ້ໃນເອເຊຍນັ້ນ, ອັນບໍ່ນັບດອກບັກກິມບັກເກິມນະ, ບໍ່ນັບ. ແຕ່ໃນລາວ ໃນອາຊຽນນີ້ນະ, ໃນອາຊຽນນີ້ນະ, ມັນມີລາວເທົ່ານັ້ນເດ້ທີ່ເປັນແບບນັ້ນເດ້. ຂະເໝນກໍດີຂຶ້ນຫຼາຍແລ້ວ, ຫວຽດນາມກໍດີຂຶ້ນຫຼາຍແລ້ວ ສຳລັບສິດທິຂອງປະຊາຊົນນະ. ແຕ່ລາວນີ້ ຍັງຖືກປິດຫູບັງຕາໄປໜັກໜາສາຫັດ. ເຫັນບໍ່? ຂອບໃຈລິງນ້ອຍ. ດັ່ງນັ້ນເຮົາຊິຍັງຫຼັບຫູຫຼັບຕາຢູ່. ອັນນີ້ລຸງກໍຢາກວ່າ ໃຫ້ລູກລາວຫຼານລາວມີຫົວໃຈແດ່, ຢ່າຊິໂພດຊິຮ້າຍຫຼາຍທ້ອນ. ໂອ້ຍ ຂໍນົບພະສາມືວ່າ ຂໍມີອັນໃດໄປດົນບັນດານຈິດໃຈລູກລາວ ໃຫ້ເຂົາເຈົ້າຕື່ນເຖີດ. ເຂົາເຈົ້າສ່ຳມານອນຫຼັບດົນແທ້ເດ້ 50 ປີ. ລຸ້ນພໍ່ລຸ້ນແມ່ກໍຢ້ານແຕ່ຕາຍ ກໍຕາຍຄືເກົ່າ, ຢ້ານຕາຍກໍຕາຍຄືເກົ່າ, ບໍ່ຢ້ານຕາຍກໍຕາຍຄືເກົ່າ. ຮີບແລະເຮັດໃຫ້ເປັນປະໂຫຍດຫັ້ນນະ, ເສຍສະຫຼະເພື່ອປະໂຫຍດສ່ວນລວມນະ, ມັນດີ. ເປັນຫຍັງຄົນລາວເຮົານີ້ ຕົກຍຸກນີ້ສະໄໝນີ້ ສະມາຂີ້ກາກແທ້? ຕັ້ງແຕ່ສະໄໝກ່ອນນະ, ຜູ້ໃດມາແຕະບໍ່ໄດ້, ຜູ້ໃດມາລຸກລານບໍ່ໄດ້. ມີຫຍັງອາວຸດ? ມີແຕ່ດາບ, ງ່າວ, ຂີ່ຄໍຊ້າງຄໍມ້າ, ປົກປ້ອງແຜ່ນດິນລ້ານຊ້າງໄດ້. ມາຄູ່ມື້ນີ້ ອີ່ຫຍັງກໍມີໝົດ, ເທັກໂນໂລຢີ, ຄວາມຄິດ, ຄວາມຮູ້, ຄວາມເຂົ້າໃຈມີໝົດ. ແຕ່ວ່າໃຫ້ເຂົາສົນເຂົາຈູງໄປຮາໂນ້ຍພຸ້ນ, ມັນກໍໂພດຕິບໍ? ກໍແນ່ນອນ ບັກສອນໄຊມັນເປັນແກ້ວ, ບໍ່ໄປມັນກໍສະໝັກໄປ, ມັນຢາກໄປຢາມບ້ານປູ່ມັນເດ້. ບັກຄຳໄຕຄືກັນ, ປູ່ມັນພຸ້ນແກ້ວພຸ້ນ, ເຊື້ອຊາດຕະກຸນຄຸນຊາດມັນ, ບັນພະບຸລຸດມັນເປັນແກ້ວ, ເຮົານີ້ບໍ່ມີຄວາມຈຳເປັນຈະຕ້ອງໄປກົ້ມກາບຮ່າໂນ້ຍໃດເນາະ. ເຫັນບໍ່ ນ້ອງທະນາພອນ? ເຮົາບໍ່ແມ່ນຮ່າໂນ້ຍເດ້. ຜະເດັດການລັດຖະບານລາວແດງຂາຍດິນປະຊາຊົນກິນໝົດແລ້ວ. ແມ່ນ ແມ່ນບໍ່ບ່າ? ຂໍສະແດງຄວາມເຫັນແດ່ ສາເຫດທີ່ເມືອງລາວເປັນຢູ່ ປະຊາຊົນບໍ່ເຂົ້າໃຈການເມືອງ, ລືມປະຫວັດສາດຕົວວ່າ 50 ປີທີ່ຜ່ານມາ ຟັງແຕ່ລັດຖະບານແກວແດງເປົ່າຫູ. ແມ່ນ ລຸງຈັກວ່າໂງ່ຫັ້ນແຫຼະ. ບາງຄົນກໍຮູ້ເມື່ອແລ້ວ ແຕ່ວ່າຂີ້ຂາດ ບໍ່ກ້າເຄື່ອນໄຫວ ບໍ່ກ້າເຮັດຫຍັງ ບໍ່ກ້າຟັງຮອດຂ່າວພຸ້ນນະ. ຫົດເຂົ້າ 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 ຮ້າຍກວ່າໂຕລິ່ນ. ຖືກຕ້ອງ ຕ້ອງຮ່ວມມືກັນ ຕ້ອງສົ່ງສຽງ ປາກບໍ່ໄດ້ກໍມາສະໜັບສະໜູນລຸງສຸດທາລານີ້ ໃຫ້ມັນລົ້ນມັນເຫຼືອ. ອັນນີ້ບໍ່ຮອດ 500 ຄົນ ບໍ່ຮອດ 1000 ຄົນ ມັນຊິເປັນຫຍັງແຫຼະ? ພວກເຈົ້າໄປຊັກຊວນເອົາແດ່ແມ້ ໄປເວົ້າເອົາແດ່ແມ້ ໄປຕໍ່ລອງເອົາໃຫ້ມັນມາຫາລຸງສຸດທາລານີ້ ໃຫ້ມັນເປັນພະລັງຕົວະ. ເອົາຄົນເປັນລ້ານມາຟັງນີ້ນະ ມາເຫັນໃຈນີ້ນະ ມັນກໍຍັງມີ. ອັນນີ້ພຸ້ນ ເຮີແນວອື່ນພຸ້ນ. ຄັນເລື່ອງອື່ນຂອງປະເທດອື່ນ ເພິ່ນສົນໃຈຫຼາຍ ເພິ່ນເຮີຫຼາຍ ເປັນ FC ພຸ້ນໃດ ເປັນ FC ພຸ້ນໃດ ແຫ່ແຫນແຜ່ນກັ້ງ ອວດອົງທະນົງໂຕຄວາມຮັ່ງຄວາມມີເພິ່ນ. ມັນບໍ່ອາຍຫວາແນວນີ້? ບໍ່ອາຍຫວາ? ໂຕເອງນັ້ນບໍ່ມີຫຍັງ ແຕ່ໄປສະອອນຜູ້ອື່ນ ໄປເວົ້າແທນຜູ້ອື່ນ. ຂ້າພະເຈົ້ານີ້ອາຍ ຂ້າພະເຈົ້ານີ້ເກີດມາເປັນລາວນີ້ ອາຍຄົນລາວເຮັດແບບນີ້ນະ ອາຍ. ເກີດຜິດຊາດບໍ່? ລາງເທື່ອຕັ້ງຄຳຖາມນະ. ຂ້າພະເຈົ້າວ່າຂ້າພະເຈົ້າເກີດຜິດຊາດເດ້ ເພາະວ່າຄົນລາວນີ້ມັນໂພດແລ້ວ ກະດັກກະເດຍເດ້ ບໍ່ມີຄວາມສາມັກຄີ ບໍ່ມີຄວາມເຍື່ອໃຍໃສ່ໃຈຫຍັງໝົດກັບບ້ານກັບເມືອງ ປ່ອຍປະລະເລີຍ. ໃນຕ່າງປະເທດຄືກັນ ເບິ່ງແລ້ວໂລດຫົດເຂົ້າ ຫົດເຂົ້າ ຫົດເຂົ້າ ນ້ອຍເຂົ້າ ນ້ອຍເຂົ້າ ບໍ່ມີຜູ້ໃດເອົາຈິງເອົາຈັງ. ລຸງສຸນທະລາໄດ້ເອົາຈິງເອົາຈັງ ກະເຫັນຢູ່ຕົວະ ເວົ້າແທ້ເວົ້າຈິງ ເຮັດແທ້ເຮັດຈິງ. ຍັງບໍ່ກ້າສະໜັບສະໜູນ ຍັງບໍ່ກ້າເຫັນອົກເຫັນໃຈບໍ ພີ່ນ້ອງເອີຍ? ເວົ້າປານນີ້ກໍຍັງບໍ່ຮູ້ເມື່ອບໍເນາະ? ເນາະ ຂ້າຢາກໃຫ້ຕື່ນໃດ໋. ປະຊາຊົນຢູເຄຣນນະພີ່ນ້ອງ ເຂົາເສຍສະຫຼະໃດ໋ ເຂົາຈັ່ງຕອບໂຕ້ກັບຣັດເຊຍໄດ້ນະ. ເຂົາສູ້ໃດ໋ ເຂົາກັດຟັນສູ້ໃດ໋. ລະດູໜາວນີ້ນະ ຍາມໜາວນີ້ນະ ເຮືອນຊານເຂົາຖືກເພພັງໝົດ ຍ້ອນລະບອບຄອມມິວນິດ ຍ້ອນບັກຣັດເຊຍ. ຄົນລາວໄປຕົບມືຊົມເຊີຍ ຊົມເຊີຍທ່ານປູຕິນພຸ້ນໃດ໋ ຄົນລາວ. ພີ່ນ້ອງ ແຕ່ວ່າໂລກຜູ້ເຂົາຈະເລີນແລ້ວ ໂລກຜູ້ຕາສະຫວ່າງແລ້ວ ໂລກຜູ້ເຫັນທຳແລ້ວ ເຂົາຕໍ່ຕ້ານບັກປູຕິນ ເຂົາບໍ່ເອົາ. ພວກປະຊາທິປະໄຕນີ້ເຂົາບໍ່ເອົາບັກປູຕິນ ເຂົາຈຶ່ງລວມມືກັນຊ່ວຍເຫຼືອເສດຖະກິດ ການເມືອງ ອາວຸດຍຸດທະປະພັນໃຫ້ປະຊາຊົນຢູເຄຣນ ໃຫ້ທະຫານຢູເຄຣນ. ແມ່ນ ຄອມມິວນິດມັນບໍ່ດີ ເຮົາຈຶ່ງຕໍ່ສູ້ດ້ວຍການກະຈາຍຂ່າວ ສົ່ງຂ່າວ ແຕ່ລະຄົນທີ່ເຂົ້າມາຟັງລຸງນີ້ ໄປຊອກຫາ 5 ຄົນ 10 ຄົນ ເຂົ້າມາອົບຮົມຟັງກັນເປັນກຸ່ມເປັນກ້ອນ 10 ຄົນໄປຫາມາອີກ 10 ຄົນ 10 ຄົນໄປຫາມາອີກ 10 ຄົນ ຊັກຊວນອວນຕ້ານກັນເຂົ້າມາ ມາໃຫ້ເຂົ້າໃຈ ໃຫ້ໄດ້ຮັບຟັງ. ມັນຕ້ອງເປັນຈັ່ງຊັ້ນ ມັນຈັ່ງແມ່ນ. ຂະຫຍາຍຕາໜ່າງນີ້ອອກໄປ ຕາໜ່າງຂອງສຽງປະຊາຊົນນີ້ນະ ທີ່ມັນມີຕົວແທນແລ້ວ ທີ່ມັນມີຄົນເຮັດວຽກໃຫ້ແລ້ວ ທີ່ມັນມີຄົນຮັບໃຊ້ແລ້ວ. ຄົນຮັບໃຊ້ຄືໃຜ? ຄືລຸງສຸນທະລາເປັນຄົນຮັບໃຊ້ ຮັບໃຊ້ພວກເຈົ້າ ລູກຫຼານຜູ້ເກີດໃໝ່ໃຫຍ່ລຸນ. ພວກເຈົ້າບໍ່ມີຄວາມສາມາດທີ່ຈະເວົ້າວ່າໄດ້ແບບນີ້. ໜຶ່ງ ຄວາມຮູ້ຄວາມເຂົ້າໃຈບໍ່ເຖິງ. ສອງ ພວກເຈົ້າຢູ່ໃນທີ່ທີ່ພວກເຈົ້າເວົ້າບໍ່ໄດ້. ສາມ ພວກເຈົ້າຄວາມຮູ້ຈຳກັດ ຄວາມຄິດຈຳກັດທາງການເມືອງ. ຕ້ອງອາໄສໃຜ? ຕ້ອງອາໄສປາກລຸງສຸນທະລາ, ຕ້ອງອາໄສປະສົບການລຸງສຸນທະລາ ເພື່ອມາແນະນຳລູກຫຼານໃຫ້ຮູ້ຈັກຄວາມຈິງ ແລະ ໃຫ້ສາມັກຄີຮ່ວມມືກັນ. ໃນຕອນນີ້ ສະແດງຄວາມອອກບໍ່ໄດ້ລຸງ, ໃຜສະແດງອອກ ເຂົາໄປ